ແຂວງຄຳມ່ວນ ປຶກສາຫາລືການແກ້ໄຂບັນຫາໜີ້ສິນຄ່າກະແສໄຟຟ້າຢູ່ພາຍໃນແຂວງ. ທ່ານ ບາຄຳ ໄຊຍະຈັກ ວ່າການຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຄຳມ່ວນ ລາຍງານຕໍ່ກອງປະຊຸມປຶກສາຫາລືກ່ຽວກັບການແກ້ໄຂບັນຫາໜີ້ສິນຄ່າກະແສໄຟຟ້າຢູ່ແຂວງຄຳມ່ວນ ໃນວັນທີ 13 ມິຖຸນາ 2025 ວ່າ ປັດຈຸບັນ ໜີ້ສິນຄ່າກະແສໄຟຟ້າຢູ່ແຂວງຄຳມ່ວນ ມີທັງໝົດ 50 ຕື້ກວ່າກີບ, ໃນນັ້ນປະກອບມີ ໜີ້ຄ່າກະແສໄຟຟ້າປະເພດທີ່ຢູ່ອາໄສ, ປະເພດທຸລະກິດຄ້າຂາຍທົ່ວໄປ, ໜີ້ສິນປະເພດລັດບໍລິຫານ, ໜີ້ສິນກະແສໄຟຟ້າປະເພດກະສິກຳ, ບັນຫາໜີ້ສິນຄ່າກະແສໄຟຟ້າຄຸມເຄືອການຊຳລະບໍ່ປົກກະຕິ, ພ້ອມທັງຍົກໃຫ້ເຫັນບັນຫາອັດຕາການເພີ່ມຂຶ້ນຂອງໜີ້ສິນ ແລະ ຂໍ້ສະເໜີໃນການແກ້ໄຂຕໍ່ໜ້າ ເພື່ອໃຫ້ກອງປະຊຸມໄດ້ຄົ້ນຄວ້າ, ປຶກສາຫາລືແລກປ່ຽນຄຳຄິດຄຳເຫັນ ແລະ ຫາທາງອອກຮ່ວມກັນກ່ຽວກັບການຊຳລະບັນຫາໜີ້ສິນດັ່ງກ່າວ. ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນຊີ້ນຳ ໂດຍເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ໃນການຄຸ້ມຄອງການຊົມໃຊ້ດ້ວຍຄວາມເປັນເຈົ້າການ, ໂດຍສະເພາະບັນດາສຳນັກງານລັດບໍລິຫານໃນແຕ່ລະຂັ້ນ, ລວມເຖິງວິທີການໃນການຈັດຕັ້ງປະຕິບັດເກັບກູ້ໜີ້ສິນໃນຕໍ່ໜ້າ. ພ້ອມນັ້ນ, ໄດ້ມອບໃຫ້ລັດວິສາຫະກິດໄຟຟ້າລາວສາຂາແຂວງຄຳມ່ວນ ປະສານສົມທົບກັບຂະແໜງການສາຍຕັ້ງຂອງຕົນ ໃນການດຳເນີນແກ້ໄຂ ແລະ ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມມືກັນ ເພື່ອເຮັດໃຫ້ການແກ້ໄຂບັນຫາໜີ້ສິນຄ່າກະແສໄຟຟ້າມີທ່າອ່ຽງຫຼຸດລົງໃນແຕ່ລະປີ.